ຈ້ງການຢຸດຊົ່ວຄາວການບໍລິການທົດລອງລົດເມດ່ວນ BRT ວັນທີ 28 ພະຈິກ ຫາວັນທີ 3 ທັນວາ 2025. ວັນທີ 28 ພະຈິກ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການເລື່ອງ ຢຸດຊົ່ວຄາວການບໍລິການທົດລອງລົດເມດ່ວນ BRT ແບບບໍ່ເກັບເງິນ ໃນວັນທີ 28 ພະຈິກ 2025 ຫາວັນທີ 3 ທັນວາ 2025 ເພື່ອຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກໃຫ້ແກ່ການຝຶກຊ້ອມໃຫຍ່ກ້ອນກຳລັງຕ່າງໆ ແລະ ການສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງທຸກພາກສ່ວນຊາບວ່າ ຈະໄດ້ຢຸດບໍລິການແລ່ນທົດລອງລົດເມ BRT ແບບບໍ່ເກັບເງິນ ລະຫວ່າງວັນທີ 28 ພະຈິກ 2025 ຫາວັນທີ 3 ທັນວາ 2025 ແລະ ຈະກັບມາໃຫ້ບໍລິການແລ່ນທົດລອງລົດເມ BRT ໃນວັນທີ 4 ທັນວາ 2025. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນໃນສັງຄົມຮັບຊາບຕາມທາງຄວນດ້ວຍ.